ຮັລໂຫຼ ກ່ອນອື່ນກໍຂໍກ່າວຄຳວ່າສະບາຍດີໄປຍັງໝົດທຸກທ່ານເນາະ ທີ່ກຳລັງຕິດຕາມຊົມວິດີໂອຄລິບນີ້ຢູ່ເນາະທ່ານເນາະ. ອັນນີ້ກໍ ມື້ນີ້ກໍຊິມີບາງສິ່ງບາງຢ່າງເນາະ ທີ່ທ່ານອາດທີ່ສາມາດຈະຮຽນຮູ້ເນາະ ກ່ຽວກັບທໍ່ນ້ຳເນາະ ຫຼືວ່າບ່ອນລະບາຍນ້ຳເສຍ ຫຼືວ່າສ້ວມເນາະ ສ້ວມນ້ຳເສຍເນາະ ນ້ຳຖ່າຍເນາະ ຢູ່ແຕ່ລະບ້ານເນາະ ຢູ່ແຕ່ລະຄຸ້ມເນາະ ບາງຄຸ້ມເນາະ ຊຶ່ງວ່າບໍ່ໄດ້ຢູ່ມໍໃນເມືອງ ຄັນຊິເວົ້າກໍແມ່ນເຂດຊົນນະບົດ ຫຼືວ່າເຂດນອກເມືອງໄປເນາະທ່ານເນາະ. ຊຶ່ງວ່າເຮືອນຕ່າງໆ ຊຶ່ງວ່າຢູ່ອ້ອມແອ້ມເມືອງເນາະ ທີ່ວ່າບໍ່ມີທໍ່ນ້ຳ ທີ່ວ່າຄືຢູ່ໃນຫົວເມືອງໃຫຍ່ໆເນາະທ່ານເນາະ ກໍຊິໄດ້ເຮັດແບບບ້ານເຮົາແຫຼະເນາະ ແບບບ້ານເຮົາເນາະ ຄືຂຸດທໍ່ລະບາຍນ້ຳເອົາເອງເນາະ ທໍ່ສ້ວມເອົາເອງ ເຮັດເອົາເອງ ແຕ່ວ່າຢູ່ໃນສະຫະລັດອາເມລິການີ້ແມ່ນບໍ່ໄດ້ເນາະ ຕ້ອງເຮັດໄປຕາມລະບຽບການຂອງກົມອະນາໄມ ຫຼືວ່າ Health Department ເນາະທ່ານເນາະ ຊຶ່ງວ່າເປັນຂອງສະເຕດເນາະ ຫຼືວ່າຂອງລັດຈໍເຈຍເນາະ. ຂ້າພະເຈົ້າຢູ່ໃນເຂດທາງພາກເໜືອຂອງລັດຈໍເຈຍ ກົດລະບຽບຂອງລັດຈໍເຈຍນີ້ເພິ່ນກໍມີ ບໍ່ຄືກັບລັດອື່ນໆ ຫຼືວ່າກໍມີຄວາມແຕກຕ່າງກັນໄປເນາະ ແຕ່ບາງລັດກໍຄືກັນ ບາງລັດກໍບໍ່ຄືເນາະ. ອັນນີ້ກໍບໍລິເວນທາງຫຼັງບ້ານຂ້າພະເຈົ້າເນາະ ທີ່ວ່າໄດ້ເຮັດທໍ່ລະບາຍນ້ຳມາໄດ້ຫຼາຍປີແລ້ວເນາະທ່ານເນາະ ໄດ້ຫຼາຍປີແລ້ວ ກໍມີບັນຫາຂຶ້ນມາອີກເນາະທ່ານເນາະ ເປັນບັນຫາໃຫຍ່ ຊຶ່ງວ່າເຮົາກໍຂາດປະສົບການເນາະ ຊຶ່ງວ່ານີ້ຄັນຊິເວົ້າແລ້ວກໍເປັນເທື່ອທີສາມເນາະ. ເຮືອນຫຼັງນີ້ນີ້ ຂ້າພະເຈົ້າຊື້ແຕ່ 1979 ເນາະ ກໍປະມານ ຄັນຊິເວົ້າກໍປະມານ 50 ປີເນາະ 50 ກວ່າປີ ຄັນຊິເວົ້າກັນເນາະ. ກໍມີບັນຫາເລື່ອງນີ້ ນີ້ເປັນເທື່ອທີສາມແລ້ວເດ້ນີ້ ຄັນມີບັນຫາ ເພາະວ່າຂາດປະສົບການ ຄືວ່າການວາງທໍ່ນີ້ກໍ ເຂົາເຈົ້າກໍເຮັດໄປຕາມຫຼັກການໃນອະດີດຕະການຜ່ານມາ ເຂົາເຈົ້າກໍແມ່ນວ່າ ຄັນນ້ຳຕັນມາ ນ້ຳບໍ່ໄຫຼຂຶ້ນມາ ມັນກໍມີບັນຫາທັງຢູ່ທັງໃນເຮືອນ ຫຼືວ່າຫຍັງເນາະ ລົງຊ້າເນາະ ນ້ຳກໍລົງຊ້າ ມີບັນຫາເນາະທ່ານເນາະ. ເມື່ອມາກວດເບິ່ງແລ້ວ ຖືວ່າມັນເຕັມເນາະ ເຕັມແລ້ວ ເຂົາເຈົ້າຄິດວ່າທໍ່ລະບາຍນ້ຳເຮົານີ້ແມ່ນບໍ່ຄ່ອຍທຳງານແລ້ວ ວ່າຊັ້ນຕໍ່ໄປ ບໍ່ລະບາຍນ້ຳແລ້ວນີ້ ມາໃສ່ນີ້ ແຕ່ກ່ອນນີ້ມາໃສ່ໄປທາງນີ້ເນາະ ສອງເທື່ອແລ້ວນີ້ ທາງເບື້ອງນີ້ເນາະທ່ານເນາະ ສອງເທື່ອລະນີ້ ເຮັດໃໝ່ເດ້ທ່ານ ເຮັດແຕ່ລະເທື່ອນີ້ ໂອ້ ກໍໜັກພໍສົມຄວນເດ້ ລາຄາເນາະ ປະມານ 3000 ຕອນນັ້ນກໍຫຼາຍສິບປີກ່ອນກໍຍັງຖືກຢູ່ເນາະ 3000 ກວ່າໂດລາ. ດຽວນີ້ນີ້ແມ່ນປະມານ 5000 ໂດລາເລີຍເນາະ ຖືວ່າຕ້ອງໄດ້ຊອກຫຼາຍໆບ່ອນເນາະ ຫຼາຍຄອນແທຣັກເຕີເນາະ ຄອນແທຣັກເຕີຫຼາຍໆຄົນເນາະ ມາເບິ່ງເນາະ ເຂົາກໍໃຫ້ເອສຕິເມດ ຫຼືວ່າຕີລາຄາແຕກຕ່າງກັນເນາະທ່ານເນາະ ໃນເລື່ອງ septic tank system ເນາະ ຊຶ່ງເປັນທາງການເພິ່ນເອີ້ນກັນເນາະ ທາງທ້ອງຖິ່ນເຂົາ ຫຼືວ່າເພິ່ນໄດ້ຮ້ອງວ່າ septic tank system ເນາະ ມີບັນຫາເນາະ ຄືວ່າບໍ່ລະບາຍນ້ຳເນາະ. ນີ້ກໍຍັງແຫ້ງຢູ່ປົກກະຕິຢູ່ ແຕ່ວ່າເມື່ອໄຂຝາຂຶ້ນມາ ມັນຊິເຕັມເດ້ທ່ານ ມັນຊິເຕັມ ຝາເຕັມຈຸ ຄວາມໝາຍວ່າ ຂ້າພະເຈົ້າຈ້າງເຂົາມາດູດນີ້ນະ ເຂົາເຈົ້າວ່າ ເພາະວ່າຂ້າພະເຈົ້າໃນອະດີດຜ່ານມາກໍບໍ່ມີຄວາມຮູ້ໃນເລື່ອງນີ້ເນາະ ບໍ່ມີປະສົບປະການ ກໍເລີຍຄິດວ່າ ໂອ້ ເຮັດ ເຂົາໄດ້ຍິນເຂົາເຈົ້າເວົ້າກັນວ່າ ເມື່ອເຮົາຖ່າຍແລ່ນສາຍເດຣນ ເຂົາຮ້ອງເດຣນລາຍເນາະ ທໍ່ລະບາຍນ້ຳ ເດຣນລາຍ ທໍ່ລະບາຍນ້ຳທີ່ຝັງດິນນີ້ ໄດ້ວາງໃໝ່ໄປແລ້ວເນາະ ແຕ່ລະເທື່ອ ແຕ່ລະ 3 ເຖິງ 5 ປີນັ້ນນະທ່ານ ເຮົາກໍຊິຕ້ອງໄດ້ມາດູດອອກ ວ່າຖ້າດູດນ້ຳອອກ ມັນຊິຊ່ວຍໄດ້ດີ ວ່າຊັ້ນເຖາະ. ທໍ່ລະບາຍນ້ຳເຮົານີ້ ຖັງນ້ຳເຮົານີ້ຊິໃຊ້ໄດ້ດົນນານເນາະທ່ານເນາະ ໄດ້ດົນນານ. ອັນນີ້ບໍ່ເຄີຍເຮັດມາເລີຍ ຂ້າພະເຈົ້າກໍບໍ່ຮູ້ຈັກ ຄືດັ່ງທ່ານໄດ້ເວົ້າໃຫ້ທ່ານຟັງໄປແລ້ວເນາະ ໃຫ້ພີ່ນ້ອງເຮົາຟັງໄປແລ້ວ. ພີ່ນ້ອງເຮົາກໍບາງຄົນກໍມີປະສົບປະການ ລາງຄົນກໍບໍ່ມີປະສົບປະການເນາະທ່ານເນາະ ບໍ່ມີໃນເລື່ອງນີ້ເນາະ. ເຂົາເຈົ້າບອກວ່າໃຫ້ ຫຼັງຈາກທີ່ໃສ່ເດຣນລາຍໃໝ່ແລ້ວ ໃຫ້ດູດແຕ່ລະ 5 ປີ ຫຼື 3 ປີເນາະ 3 ເຖິງ 5 ປີນີ້ ພາຍໃນໄລຍະນີ້ນີ້ ໃຫ້ດູດຢູ່ເລື້ອຍໆເນາະ. ດູດເທື່ອໜຶ່ງກໍຄືປະມານ ບາງບ່ອນກໍຢູ່ບ່ອນໃນເມືອງຂ້າພະເຈົ້ານີ້ປະມານ 500 ໂດລາເນາະ ມາດູດເທື່ອໜຶ່ງນີ້ ມາດູດເອົານ້ຳໄປນີ້ກ່ອນ ນ້ຳທີ່ຢູ່ໃນຫັ້ນນະ ມັນມາດູດ. ເທື່ອນີ້ນີ້ ຫຼັງຈາກທີ່ຂ້າພະເຈົ້າໄດ້ຍິນໝູ່ເພື່ອນເວົ້າກັນນະ ມາແບບວ່າຈະຕ້ອງມີການດູດແຕ່ລະ 3 ເຖິງ 5 ປີ ຫຼັງຈາກທີ່ເຮົາໄດ້ແລ່ນສາຍໃໝ່ ວາງສາຍໃໝ່ແລ້ວເນາະທ່ານເນາະ ແຕ່ເຮົາກໍບໍ່ໄດ້ເຮັດມາ ໂອ້ ກໍເລີຍວ່າມີບັນຫາຂຶ້ນມາເນາະ. ເມື່ອມາໄຂເບິ່ງແລ້ວ ໂອ້ ມັນກໍເຕັມເດ້ ເຂົາວ່າ ໂອ້ ທໍ່ລະບາຍ ຖັງນ້ຳເຈົ້ານີ້ ສາຍນ້ຳທີ່ລະບາຍນ້ຳເສຍໄປນີ້ ມັນເສຍແລ້ວວ່າຊັ້ນ ນ້ຳບໍ່ສາມາດລະບາຍອອກໄດ້ດີ ກໍຊິແມ່ນຄືຄວາມເຂົາເຈົ້າເວົ້າເນາະທ່ານເນາະ. ແຕ່ວ່ານ້ຳນີ້ກໍຍັງບໍ່ເຫັນປູດຂຶ້ນມາເທື່ອເນາະ ແຕ່ວ່າໄຂຝາເຂົ້າໄປມັນຊິເຕັມ ຄວາມໝາຍມັນກໍຄືວ່າມັນຊິລະບາຍຢ່າງຊ້າໆ ຄັນຊິເວົ້າເນາະ ມັນກໍໄປຢ່າງຊ້າໆເນາະທ່ານເນາະ. ຄັນຊິເວົ້າກໍດີ ຖ້າຫາກວ່າເຮົາອີກບໍ່ດົນລະ ປີໜຶ່ງ ຫຼືວ່າອາດຊິບໍ່ຮອດເນາະ ມັນກໍຊິອາດຊິເຕັມຂຶ້ນໄປທາງເທິງເຮືອນ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ ແຕ່ວ່າແນ່ນອນ ມັນຈະຕ້ອງຂຶ້ນໄປເນາະ. ມັນຊິໄຫຼລົງຊ້າລົງ ຊ້າລົງເນາະ ແຕ່ປານນີ້ກໍຍັງເຕັມລະ. ແປວ່າລະບາຍໄດ້ຊ້າ ແຕ່ວ່າຄ່ອຍໆໄປນີ້ ເກີດວ່າເຮົາໃຊ້ນ້ຳຫຼາຍເທົ່າໃດນີ້ ມັນກໍຊິໄຫຼຊ້າລົງເນາະ ມັນອາດຊິມີບັນຫາທາງອະນາຄົດຂ້າງໜ້ານີ້ ມັນຈຳເປັນຈະຕ້ອງໄດ້ແປງໃໝ່ ວ່າຊັ້ນຕໍ່ໄປເນາະ. ເມື່ອເອີ້ນເຂົາເຈົ້າມາແລ້ວ ເຂົາເຈົ້າ ພວກທີ່ຊິມາສູບນ້ຳເສຍນີ້ໄປນີ້ ເຂົາເຈົ້າວ່າເຈົ້າຈະຕ້ອງໄດ້ເຮັດໃໝ່ແລ້ວວ່າຊັ້ນເດ ເພາະວ່ານ້ຳມັນບໍ່ລະບາຍແລ້ວເນາະ. ຫົນທີ່ວ່າມັນມີຢູ່ວ່າເນາະທ່ານເນາະ ເມື່ອເຂົາແນະນຳວ່າເຮົາຈະຕ້ອງໄດ້ເຮັດໃໝ່ແລ້ວ ມັນກໍມີຫຼາຍສະພາບການເນາະ. ຫຼາຍສະພາບການ ຄືວ່າອະດີດຕະການຜ່ານມານີ້ ຂ້າພະເຈົ້າໄດ້ເຮັດສອງເທື່ອແລ້ວ ຄືກໍລະເລີຍ ກໍບໍ່ມີຄວາມຮູ້ກ່ຽວກັບເລື່ອງນີ້ ແລ້ວກໍບໍ່ໄດ້ສູບອອກຫຍັງເລີຍ ປະລະເລີຍມາຈົນເທື່ອສຸດທ້າຍນີ້ເຮັດມາໄດ້ 18 ປີເດ້ທ່ານ 18 ປີກວ່າ ວ່າຊັ້ນຕໍ່ໄປເນາະ. ມັນຈຶ່ງວ່າມີບັນຫາເກີດຂຶ້ນອີກ ທັງທີ່ວ່າເຂົາມາດູດນີ້ ເຈົ້າຕ້ອງໄດ້ເຮັດໃໝ່ແລ້ວວ່າຊັ້ນນີ້ ເຈົ້າຕ້ອງໄດ້ເຮັດໃໝ່ ເດຣນລາຍໃໝ່ ຫຼືວ່າຈັ່ງໃດຫັ້ນແຫຼະເນາະ. ເຮົາກໍບໍ່ມີປະສົບການທີ່ວ່າຮຽນຮູ້ວ່າຊິຕ້ອງເຮັດຫຍັງໃໝ່ ເພີ່ມຕົວໃດ ໄດ້ເຮັດຈັ່ງໃດແດ່ຫັ້ນນະ. ຊິເຮັດຄືເກົ່າບໍ່ ຫຼືວ່າມີຈັ່ງໃດໃໝ່ໆຂຶ້ນມາຕື່ມອີກບໍ່? ນີ້ກໍຂຶ້ນກັບເຂົາເຈົ້າເນາະ ພວກຄອນແທຣັກເຕີ ຫຼືວ່າພວກທີ່ວ່າທີ່ຮັບມາຮັບພາລະເບິ່ງສ້ອມແປງໃຫ້ເຮົານີ້ເນາະ ສ້ອມແປງໃຫ້ເຮົານີ້. ເຂົາເຈົ້າເລີຍ ເພາະວ່າການເຮັດແຕ່ລະເທື່ອນີ້ທ່ານໃຫ້ເຂົ້າໃຈເນາະ ເພາະວ່າຢູ່ໃນຄາວທີ່ວ່າເມືອງທີ່ຂ້າພະເຈົ້າຢູ່ນີ້ເນາະ ຢູ່ທາງພາກເໜືອຂອງຈໍເຈຍນີ້ ເຂົາເຈົ້າກໍຈະຕ້ອງໄດ້ໄປຂໍໃບອະນຸຍາດເນາະ ແຕ່ລະເມືອງ ແຕ່ລະເມືອງຫັ້ນກໍ ທີ່ເຮັດສິ່ງເຫຼົ່ານີ້ກໍຕ້ອງໄດ້ໄປຂໍໃບອະນຸຍາດຈາກກົມອະນາໄມ ຫຼືວ່າ Health Department ເນາະ. ເຂົາເຈົ້າຊິມາ ອະນຸຍາດໃຫ້ ຫຼືວ່າຊິມາກວດເບິ່ງວ່າມັນເປັນຈັ່ງໃດແທ້ເນາະ. ແລ້ວເຂົາເຈົ້າມາກວດເບິ່ງແລ້ວ ໂອ້ ເຂົາເຈົ້າວ່າ ກ່ອນທີ່ຈະອອກໃບອະນຸຍາດນີ້ໄດ້ນີ້ ເຂົາເຈົ້າມາກວດເບິ່ງ ຫຼັງຈາກກວດເບິ່ງໄປປະມານອາທິດໜຶ່ງນີ້ເນາະ ທ່ານ ກໍຊິອອກໃບອະນຸຍາດໃຫ້ມາເຮັດເນາະທ່ານເນາະ. ການອອກໃບອະນຸຍາດນີ້ກໍແມ່ນ ທ່ານຈະຕ້ອງໄດ້ເຮັດໄປນຳການແນະນຳຂອງກົມອະນາໄມເພິ່ນເນາະ. ກົມອະນາໄມເພິ່ນທຸກຢ່າງເດ້ທ່ານ ເຂົາເຈົ້າຊິແຕ້ມຮູບອອກມາລະໃຫ້ພວກຄອນແທຣັກເຕີນີ້ໄປເອົາ ໄປເອົາເນາະ. ການໃບອະນຸຍາດນະ ມັນຊິຄັດຕິດມາພ້ອມເນາະ ກັບພ້ອມໃບອະນຸຍາດນີ້ ຫຼັງຈາກທີ່ເຂົາເຈົ້າມາກວດກາວ່າ ແລ້ວກໍແນະນຳໃຫ້ ແລ້ວເຂົາເຈົ້າກໍໄປວາງແຜນຈັ່ງໃດຈັ່ງໃດນີ້ ແມ່ນຂຶ້ນກັບເຂົາເຈົ້າເດ້ທ່ານ. ບໍ່ແມ່ນພວກທີ່ວ່າເປັນຄອນແທຣັກເຕີເຮົານີ້ຊິເຮັດໄປແບບຕາມໃຈມັກຫັ້ນນະທ່ານ ບໍ່ໄດ້. ມັນຈຶ່ງວ່າມີບັນຫາຂຶ້ນມານີ້ ແທນທີ່ວ່າລາຄາຄັນມາໃສ່ເດຣນລາຍທຳມະດານີ້ ຄືແຕ່ເກົ່າຫັ້ນນະທ່ານ ກໍປະມານ 4,500 ພວກຄອນແທຣັກເຕີກໍໄດ້ລົມກັນແລ້ວວ່າ 4,500 ຊິເອົາ ຮວມທັງຄ່າມາດູດມານັ້ນ ມາຂຸດໄວ້ຈັ່ງຊີ້ກໍ ຮວມແລ້ວເຂົາເຈົ້າກໍຊິເອົາຢູ່ປະມານ 5,000 ໂດລາເນາະ 5,000 ໂດລາ. ແຕ່ທາງ ເມື່ອເຂົາເຈົ້າໄປເອົາໃບອະນຸຍາດມາແລ້ວນີ້ ທາງຄອນແທຣັກເຕີໄດ້ໂທມາບອກຂ້າພະເຈົ້າວ່າ ເຊັບຕິກແທງ ທາງເດຣນລາຍນີ້ແມ່ນບໍ່ສາມາດໄປຕາມຮອຍເກົ່າຫຍັງຫັ້ນນະ ຄວາມໝາຍນະ ໄປຕາມທີ່ໄດ້ໂຕເກົ່າວ່າຊັ້ນຕໍ່ໄປເນາະ ຈະຕ້ອງໄດ້ໄປເຮັດໃໝ່ໝົດວ່າຊັ້ນຕໍ່ໄປ. ທ່ານເອີຍ ມັນມີບັນຫາວ່າ ຄັນຊິເວົ້າກໍ new system ເນາະ ເປັນ new system ໃໝ່ເນາະ ແປວ່າຈະຕ້ອງໄດ້ອອກແບບໃໝ່ໝົດ ອອກໃໝ່ໝົດ. ມັນສ່ວນຫຼາຍມັນ ເພາະວ່າທາງດ້ານຂວາມືຂ້າພະເຈົ້ານີ້ ທາງນີ້ນີ້ແມ່ນເຮັດມາແລ້ວນີ້ທ່ານ ສອງເທື່ອແລ້ວນີ້. ແຕ່ກີ້ນີ້ທໍ່ນ້ຳນີ້ໄປທາງນີ້ໝົດນີ້ ດຽວນີ້ນີ້ເຂົາເຈົ້າມາເບິ່ງນີ້ ເຂົາເຈົ້າມາເຫັນພວກກົມອະນາໄມມາ ເຂົາເຈົ້າຜູ້ທີ່ວ່າ ເຂົາເຈົ້າມາກວດອີ່ຫຍັງ ເຂົາເຈົ້າວາງແຜນວ່າຈະໃຫ້ເຮັດແນວໃດນະ ເຂົາເຈົ້າໄປທາງນີ້ເດ້ ເພາະວ່າທາງນີ້ນີ້ບໍ່ມີການວາງທໍ່ນ້ຳຈັກເທື່ອນີ້ ທາງຟາກເບື້ອງນີ້ນີ້ ບໍລິເວນນີ້ນີ້ ບໍລິເວນນີ້ ໂອ້ ແປວ່າປີໃໝ່ປີນີ້ນີ້ວ່າໜັກໜ່ວງເນາະ ໂຊກບໍ່ດີປານໃດ ຄັນຊິເວົ້າກໍດີເນາະ ທ່ານເນາະ. ອັນນີ້ນີ້ເຂົາເຈົ້າຊິວາງໂຄງການ ຊິສເຕັມໃໝ່ນີ້ໝົດເລີຍທ່ານ. ແປວ່າໂຕເກົ່ານີ້ບໍ່ເອົາວ່າຊັ້ນເຖາະໄປ ຄວາມໝາຍຄືຊິເປັນໃນຮູບນັ້ນເນາະ ເພາະວ່າຂ້າພະເຈົ້າກໍຍັງບໍ່ທັນເຫັນແຜນການຂອງເຂົາເຈົ້າເທື່ອເດ້ ວ່າເຂົາເຈົ້າວ່າຊິເຮັດແບບໃດ ແຕ່ວ່າເຂົາເຈົ້າວ່າຈະຕ້ອງໄດ້ເຮັດໃໝ່ຕາມພວກຄອນແທຣັກເຕີມາເວົ້າສູ່ຟັງ ແລ້ວກໍມາຕີລາຄາກັນໃໝ່. ບາງທີກໍຊິເອົາເປັນໝື່ນພຸ້ນແຫຼະທ່ານ ເອົາໄປເອົາມານີ້ຫຼຸດໃຫ້ 1,000 ວ່າຊັ້ນໄປ ຫຼຸດໃຫ້ໜ້ອຍໜຶ່ງວ່າຊັ້ນເຖາະໄປ ຫຼຸດໃຫ້ໜ້ອຍໜຶ່ງ 9,000 ໂດລາທ່ານ. ໂອ້ ຊິໜັກຫຼາຍເຕີບຢູ່ 9,000 ໂດລາເນາະທ່ານເນາະ. ນີ້ ອັນນີ້ມັນ ນີ້ແຫຼະນີ້ ກອງໄວ້ນີ້ ນີ້ມາເປັນມານີ້ໄດ້ 3 ອາທິດແລ້ວເດ້ທ່ານ ນີ້ ຕັ້ງແຕ່ປີໃໝ່ມານີ້ນີ້. ມື້ນີ້ກໍເປັນວັນເດືອນ 1 ເນາະ ເດືອນ 1 ວັນທີ 27 ເນາະ. ເປັນມາໄດ້ປະມານ 3 ອາທິດແລ້ວນີ້ ເປັນມານີ້ ເຂົາເຈົ້າມາຂຸດປະໄວ້ຈັ່ງຊີ້ນີ້ ເພາະວ່າຈະຕ້ອງໄດ້ໃຊ້ເວລາແດ່ ເພື່ອໄປຂໍໃບອະນຸຍາດຕ່າງໆເນາະ. ແລ້ວກໍໄດ້ລົມກັບ ຕົກລົງລາຄາກັບພວກຄອນແທຣັກເຕີ ພວກທີ່ວ່າຊິມາຮັບວຽກເຫຼົ່ານີ້ເນາະ ວ່າຈັກມື້ໃດເຂົາເຈົ້າຊິມາເນາະ. ນີ້ກໍຊິພະຍາຍາມຖ່າຍໃຫ້ທ່ານໄດ້ຊົມເນາະ ເມື່ອເຂົາເຈົ້າມາແລ້ວເນາະ. ຊິພະຍາຍາມເບິ່ງວ່າເຂົາເຈົ້າຊິໃຫ້ຖ່າຍບໍ່ເນາະ ພວກທີ່ເຂົາເຈົ້າມາເຮັດນີ້ ບາງທີເຂົາເຈົ້າກໍບໍ່ຄ່ອຍດີໃຈປານໃດເນາະ ວ່າເຮົາມາຖ່າຍຈັ່ງໃດຈັ່ງໃດນະ. ເຈົ້າຊິໄດ້ລົມເຂົາເຈົ້າເບິ່ງ ພໍຖ່າຍໃຫ້ທ່ານໄດ້ຊົມ ເພາະວ່າວິທີການຝັງ ຫຼືວ່າແປງເນາະ ສ້ອມແປງ ທໍ່ລະບາຍນ້ຳ ທໍ່ສ້ວມເນາະ ຄັນຊິເວົ້າກໍດີ ທໍ່ລະບາຍນ້ຳສົກກະປົກ ນ້ຳສ້ວມ ກໍລົງມາຫັ້ນໝົດໄດ້ທັນນະ ທັງລ້າງຖ້ວຍລ້າງຊາມກໍມາ ເຂົ້າມາຖັງໂຕນີ້ໄດ້ນີ້ ເຊິ່ງທີ່ນີ້ແປວ່າຄວາມໝາຍວ່າຈະຕ້ອງໄດ້ ມັນເຕັມແລ້ວ ມັນບໍ່ເວີກແລ້ວ ມັນບໍ່ທຳງານແລ້ວເນາະ ບໍ່ເຮັດວຽກແລ້ວ ຈະຕ້ອງໄດ້ເຮັດໃໝ່ເນາະທ່ານເນາະ. ເຮົາກໍຊິພະຍາຍາມຖ່າຍໃຫ້ທ່ານເບິ່ງວ່າວິທີການຂອງເຂົາ ຢູ່ປະເທດເຂົາເຈົ້າ ເຂົາເຈົ້າເຮັດແນວໃດເດ້ເນາະ ຄືແຕ່ລະບ່ອນແຕ່ລະທີ່ຢູ່ ບໍ່ວ່າຢູ່ໃສເນາະ ກໍຊິເຮັດຕ່າງໆກັນເນາະ ບໍ່ຄືກັນກໍມີເນາະທ່ານເນາະ. ເພື່ອໃຫ້ທ່ານໄດ້ເບິ່ງໄດ້ຊົມກັນເນາະທ່ານເນາະ. ເອົາ ຂໍໃຫ້ທ່ານໄດ້ຕິດຕາມຕໍ່ໄປເດີ. ດຽວນີ້ກໍໄດ້ຂຸດມາທາງຂ້າງພີ້ເນາະ. ການເດີນສາຍນີ້ກໍແມ່ນຊິອ້ອມມາທາງເຮືອນເບື້ອງນີ້ເດ້ນີ້ ສາຍລະບາຍນ້ຳນີ້ ຈະໄດ້ມາຮອດຂ້າງພີ້ເດ້ນີ້ທ່ານ. ໂອ້ ໄກພໍສົມຄວນເນາະ. ອັນນີ້ກໍຊິແມ່ນລົງໄປພຸ້ນເນາະ. ໂອ້ ພຸ້ນ ອ້ອມໄປພຸ້ນແລ້ວ ກ່ຽວມາທາງນີ້ອີກໄດ້ທ່ານ ກ່ຽວມາທາງນີ້. ຄືຊິກຸ້ມຫຼາຍປີຢູ່ຕາມເບິ່ງນີ້. ຄວາມຫວັງຈັ່ງຊັ້ນເນາະ ຄິດວ່າຊິກຸ້ມຫຼາຍປີຢູ່. ໂອ້ ເລິກພໍສົມຄວນເລີຍທ່ານ. ມີການແທກໄປດ້ານນີ້ ເພື່ອໃຫ້ໄດ້ລະດັບເນາະ ໃຫ້ລະດັບຄວາມສູງຂະໜາດໃດເນາະ ເພື່ອໃຫ້ນ້ຳນີ້ລະບາຍໄດ້ສະດວກວ່າຊັ້ນຊະເນາະ. ກໍໄດ້ແທກໄປນຳ ວັດໄປນຳ ຂຸດໄປນຳ. ຂ້າພະເຈົ້າເອງກໍບໍ່ເຄີຍມີປະສົບການທາງດ້ານນີ້ເນາະ ໝາຍຄວາມວ່າບໍ່ເຄີຍເຫັນເພິ່ນເຮັດໃຫ້ວາງສາຍແບບນີ້ເນາະ. ມາແຕ່ກ່ອນເນາະ ແຕ່ກ່ອນມັນກໍຄືເຫັນ ແຕ່ວ່າຂຸດທີ່ວ່າມີຄວາມແຕກຕ່າງກັນໜ້ອຍໜຶ່ງວ່າຊັ້ນໄປເນາະທ່ານເນາະ. ຄວາມແຕກຕ່າງຄືຈັ່ງໃດ ແຕ່ວ່າມີການແທກລະດັບໄປແຕ່ລະຂັ້ນລະຂັ້ນໄປເນາະ. ແລ້ວກໍຊິມີການຕື່ມຖັງ ຄືຕື່ມອີກຖັງໜຶ່ງວ່າຊັ້ນເດ້. ຄອຍເບິ່ງວ່າ ຂໍໃຫ້ທ່ານໄດ້ຕິດຕາມຊົມຕໍ່ໄປເນາະ ວ່າມັນຊິເປັນຈັ່ງໃດ. ເຮົາກໍຊິພະຍາຍາມຖ່າຍໃຫ້ທ່ານໄດ້ເບິ່ງໄປເນາະ ເພາະວ່າການຕື່ມ ຫຼືວ່າແກ້ໄຂທໍ່ລະບາຍນ້ຳໃໝ່ເນາະ ຢູ່ໃນລັດຈໍເຈຍຂອງເຮົາເພິ່ນເຮັດກັນຈັ່ງໃດເນາະ. ແຕ່ລະລັດເພິ່ນກໍມີກົດເກນກໍບໍ່ຄືກັນເນາະ. ອັນນີ້ແປວ່າມື້ນີ້ມື້ອື່ນຈັກຊິແລ້ວບໍ່ແລ້ວບໍ່ຮູ້ນີ້ ຕາມເບິ່ງ ຕາມວ່າ ຕາມຟັງເພິ່ນເວົ້າວ່າມື້ອື່ນຄືຊິ ຕອນແລງຄືຊິແລ້ວວ່າຊັ້ນ. ເອົາລອງເບິ່ງເນາະ. ເພິ່ນກໍມານີ້ຕອນ 2-3 ໂມງແລງແລ້ວຍັງຄ່ອຍມານີ້. ຂຸດນີ້ແມ່ນວ່າແມ່ນຊິວາງທໍ່ລະບາຍນ້ຳມາວ່າຊັ້ນຕໍ່ໄປເນາະ. ໂອ້ ຄິດວ່າຊິບໍ່ຮອດພີ້ເດ້ຕານ ແຕ່ວ່າມາຮອດທາງຊານຫຼັງບ້ານໄດ້ເນາະ. ໂອ້ ເພິ່ນມາຫວ່າງໂມງປາຍ 2 ໂມງນີ້ເນາະ ຕາມຂ້າພະເຈົ້າຈື່ໄດ້ເນາະ. ນີ້ທ່ານຊິເຫັນເພິ່ນມາຂຸດຮ່ອງໄວ້ນີ້ ເພື່ອລະບາຍນ້ຳນີ້ນີ້. ມື້ນີ້ ມື້ແລງນີ້ ແປວ່າຕອນແລງມື້ນີ້ນີ້ໄດ້ແຕ່ສອງແຖວນີ້ເນາະ. ມື້ອື່ນເຊົ້າເພິ່ນວ່າຍັງຊິມາຕໍ່ອີກ. ເພິ່ນຄືຊິ ແລະ ຫຼັງຈາກວາງທໍ່ແລ້ວ ຄືຊິແມ່ນຕໍ່ສາຍລະບາຍນ້ຳເຂົ້າສູ່ສອງອັນນີ້ເນາະ. ຕາມເບິ່ງນີ້ຄືຊິເປັນໃນຮູບນັ້ນເນາະ. ແລ້ວກໍກ່ຽວມານີ້ ກ່ຽວມານີ້ ກ່ຽວມາທີ່ນີ້ ມາໃສ່ຕົວນີ້ນີ້. ທາງຕົວນີ້ນີ້ແມ່ນອັນ ເພິ່ນຂຸດໃໝ່ເດ້ ເພິ່ນຊິເອົາໂຕໃໝ່ມາວາງໃສ່ ວ່າຊັ້ນຕໍ່ໄປນີ້. ໂອ້ ເລິກເຕີບພໍສົມຄວນເດ້ທ່ານນີ້. ນີ້ ວ້າວ. ອັນນີ້ແມ່ນຖັງເກົ່ານີ້ ຖັງເກົ່າ. ໂອ້ ນ້ຳປູດຂຶ້ນມາແລ້ວນີ້ ນີ້ ນີ້ຖັງເກົ່ານີ້ ມີນ້ຳອອກມາແລ້ວ. ມີກິ່ນຫອມ ມີກິ່ນຫອມອອກມາແລ້ວນີ້. ພຸ້ນນີ້ແມ່ນຮູດູດນີ້ ພຸ້ນຢູ່ແປະປາກປະຕູພໍດີເນາະ. ແປະປາກປະຕູພໍດີ. ນີ້ແມ່ນໂຕເກົ່າ. ນີ້ລະແມ່ນໂຕເພິ່ນຊິໃສ່ອີກຖັງໃໝ່ ອີກຖັງໜຶ່ງ. ຊັ້ນຕໍ່ໄປເນາະ ເພິ່ນຊິລະບາຍນ້ຳ ຫຼັງຈາກໂຕ ເພິ່ນຊິຕໍ່ໂຕນີ້ເນາະ ມາຫາໂຕໃໝ່ນີ້ເນາະ ແປວ່າຕໍ່ໃຫ້ ຫຼັງຈາກ ແປວ່າຄວາມໝາຍແປວ່າໂຕເກົ່ານີ້ເຕັມຂຶ້ນມາເນາະ ແປວ່ານ້ຳມັນເລີ່ມຂຶ້ນມາສູງພໍສົມຄວນແລ້ວ ມັນກໍຊິລະບາຍມາໃສ່ທໍ່ນີ້ເນາະ. ມາໃສ່ໂຕໃໝ່ນີ້ ໃສ່ໂຕໃໝ່ນີ້. ໂຕໃໝ່ນີ້ກໍຕາມຂ້າພະເຈົ້າຈື່ໄດ້ນີ້ ເພິ່ນຄືຊິຕໍ່ໂຕໃໝ່ນີ້ເນາະ ທໍ່ລະບາຍໂຕໃໝ່ນີ້ໄປຍັງອັນທໍ່ລະບາຍທີ່ກຳລັງຂຸດຢູ່ພຸ້ນເນາະ ທ່ານເນາະ. ໂອ້ ຫຼາຍແມັດພໍສົມຄວນເດ້ນີ້ ຫຼາຍສິບແມັດເດ້ນີ້ ຫຼາຍສິບແມັດ. ແປວ່າຫຼາຍສິບແມັດ. ເຂົາເຈົ້າກໍເຮັດໄປຕາມອັນແຜນການຂອງກົມອະນາໄມເນາະ ຂອງເມືອງນີ້ທຸກຢ່າງເນາະ ເພາະວ່າຄັນກ່ອນຊິຖົມນັ້ນແມ່ນເຂົາເຈົ້າໄດ້ມາກວດເດ້ທ່ານ ໄດ້ມາກວດວ່າເຮັດຖືກຕ້ອງຕາມແຜນການທີ່ໄດ້ວາງໄວ້ຫຼືບໍ່ເນາະ. ນີ້ຕາມອັນນັ້ນເພິ່ນຊິຂຸດຕໍ່ມາພີ້ເນາະ ຕໍ່ມາພີ້ແລ້ວກໍຕໍ່ມາໃສ່ ມາສຸກໃສ່ຕົວພວກນີ້ເນາະທ່ານເນາະ. ນີ້ ທີ່ເປັນໃນຮູບນັ້ນເນາະ ຕາມຂ້າພະເຈົ້າໄດ້ຟັງຄຳອະທິບາຍຂອງເຂົາເຈົ້າເນາະ ພວກຄອນແທຣັກເຕີເຂົາເຈົ້າມາເຮັດມື້ນີ້ເນາະ ເຂົາເຈົ້າກໍເວົ້າໄປໃນຮູບນັ້ນເນາະ. ຊິຜິດຫຼືຖືກກໍຕ້ອງຄອຍຕິດຕາມຊົມຕໍ່ໄປເດີ ເພື່ອເປັນຄວາມຮູ້ ຫຼືວ່າເປັນທີ່ວ່າ ຫຼືວ່າຮູ້ຈັກວ່າເນາະ ຄວາມໝາຍກໍແປວ່າຮູ້ຈັກວ່າຢູ່ທາງລັດຈໍເຈຍຂອງສະຫະລັດອາເມລິການີ້ ເພິ່ນເຮັດຈັ່ງໃດເນາະ ເຮັດຈັ່ງໃດວ່າຂຸດ ຂຸດທໍ່ສ້ວມ ຫຼືວ່າປັບປຸງທໍ່ທີ່ວ່າມັນເຕັມແລ້ວນະ ລະບາຍນ້ຳບໍ່ໄດ້ສະດວກມາຫຼາຍເທື່ອແລ້ວ ເປັນມາຫຼາຍເທື່ອແລ້ວ. ຕາມທີ່ຂ້າພະເຈົ້າຈື່ໄດ້ນີ້ແມ່ນສອງເທື່ອ ເຮັດມາແລ້ວນະ ເທື່ອໜຶ່ງກໍ 3000 ປາຍ ເທື່ອໜຶ່ງກໍ 4000 ໜ້ອຍ 4000 ປາຍ. ເທື່ອນີ້ນີ້ໜັກ ໜັກທ່ານ ປະມານ 9000 ໂດລານີ້ ຂະໜາດຕໍ່ກັນຍັງ ແປວ່າຍັງອັນນັ້ນພໍສົມຄວນວ່າຊັ້ນເນາະໄປ. ຜົນສຸດທ້າຍກໍວ່າຫຼຸດໃຫ້ຫຼາຍພໍແລ້ວວ່າຊັ້ນເດ້. ຍັງເຫຼືອຢູ່ 9000 ວ່າຊັ້ນເດ້. ໂອ້ ອັນນີ້ໜັກເດ້ ຊຸດນີ້ໜັກ ໜັກ. ປີໃໝ່ມານີ້ ອັນຊິເວົ້າປີໃໝ່ມານີ້ໜັກພໍສົມຄວນ. ແຕ່ວ່າເຮັດເທື່ອນີ້ນີ້ຄືຊິກຸ້ມຫຼາຍປີຢູ່ນີ້ ຢ່າງຂີ້ຮ້າຍນີ້ປະມານພຸ້ນແຫຼະ ຢ່າງເທື່ອແລ້ວຫັ້ນເຮັດມາກໍກຸ້ມມາ 18 ປີປາຍໄດ້ທ່ານ. ແຕ່ເທື່ອນີ້ກໍຫວັງ ຄວາມຫວັງກໍຊິ 20 ປີພຸ້ນແຫຼະເນາະ 20 ປີຂຶ້ນເມືອ ຫຼືຫຼາຍກວ່ານັ້ນກໍບໍ່ຮູ້ຈັກແຫຼະທ່ານ. ມັນຂຶ້ນກັບເຮົາການຮັກສາ ກໍຊິໄດ້ປະຕິບັດຕາມອັນຄຳແນະນຳຂອງເຂົາເຈົ້າ. ເຂົາເຈົ້າວ່າຢ່າງຂີ້ຮ້າຍນີ້ແປວ່າ 3 ປີເຖິງ 5 ປີນີ້ແຫຼະ ລົງມານີ້ແປວ່າຈະຕ້ອງໄດ້ດູດ ໄດ້ດູດເນາະ ຖ້ວມ ບໍ່ມີບັນຫາຫຍັງກໍຕາມ ແຕ່ວ່າຕ້ອງໄດ້ດູດ ຈະຕ້ອງໄດ້ມາດູດອອກໄປເທື່ອໜຶ່ງ ເພາະວ່ານ້ຳມັນຊິດູດເອົານ້ຳເສຍອອກໄປ ດູດຢູ່ໂຕນີ້ເນາະ. ໂຕນ້ຳເສຍນີ້ແມ່ນຢູ່ບ່ອນນີ້ ຢູ່ບ່ອນໂຕເກົ່ານີ້ເນາະ. ບາດນີ້ເພິ່ນຊິຕໍ່ມາໃສ່ຖັງນ້ຳລ້າໆນີ້ ຄວາມໝາຍເພິ່ນຈັ່ງຊັ້ນ. ຂ້າພະເຈົ້າກໍບໍ່ຮູ້ຄືກັນວ່າມັນມີແນວຕອງ ຫຼືວ່າແນວໃດຫັ້ນ ຂ້າພະເຈົ້າກໍບໍ່ຮູ້ຈັກຄືກັນ ມີແຕ່ຊິເບິ່ງໄປສາກ່ອນ. ມີແຕ່ຊິເບິ່ງໄປສາກ່ອນເນາະ ວ່າຊິເຮັດໃນຮູບໃດເນາະ. ເພິ່ນຊິຕໍ່ຈາກໂຕເກົ່າມາຫາໂຕໃໝ່ ແລ້ວໂຕໃໝ່ກໍຊິລະບາຍໄປພຸ້ນເນາະ. ເອົາ ຄອຍຕິດຕາມຊົມກັນຕໍ່ໄປເດີ. ຫຼັງຈາກທີ່ເພິ່ນໄດ້ຂຸດຮ່ອງວາງທໍ່ລະບາຍນ້ຳເນາະ ນ້ຳເສຍເນາະ ດຽວນີ້ກໍພວມຂົນມາວາງກັນຢູ່ເນາະ ມາຕໍ່ໆນີ້ ທ່ານຊິເຫັນໄດ້ວ່າເນາະ ຈັກຊິຂຸດຕື່ມຫຼືບໍ່ ຫຼືວ່າຈັ່ງໃດເນາະ. ນີ້ ຂົນມາວາງເນາະທ່ານເນາະ ວາງຕໍ່ໆກັນໄປພຸ້ນ. ຈັກໜ້ອຍນີ້ກໍຕາມຂ້າພະເຈົ້າເຂົ້າໃຈນີ້ກໍຄືຊິແມ່ນອັນຂຸດແລ້ວມາເຊື່ອມໃສ່ກັນເນາະ ມາຕໍ່ໃສ່ກັນເນາະ ເພື່ອຊິໄດ້ລະບາຍນ້ຳວ່າຊັ້ນຕໍ່ໄປເນາະ ຈາກທາງພີ້ ຈາກທາງພີ້ມາຫາທາງນີ້ເນາະທ່ານເນາະ. ນີ້ ໂອ້ ນີ້ຮູລະບາຍນ້ຳ ທ່ານຊິເຫັນ ສັງເກດໄດ້ເຫັນວ່າມັນຊິເປັນຮູນ້ອຍໆເນາະ. ນີ້ ສຳລັບໃຫ້ນ້ຳໄດ້ຊຶມລົງໄປເນາະ ໄດ້ຊຶມອອກເນາະ ສຳລັບໃຫ້ນ້ຳຊຶມອອກ. ບາດນັ້ນກໍຄືຊິແມ່ນວ່າ ໄຂ ເມື່ອຮອດບ່ອນໃດຕໍ່ກັນນັ້ນ ຄືຊິແມ່ນຕໍ່ ກໍຊິມີການ ອັນ ເຂົາເຮັດຮູໄວ້ເປັນຮູ ເປັນຮູ ເປັນບ່ອນໄປເນາະ. ແຕ່ລະອັນມີຮູໄວ້ ເມື່ອຕໍ່ເຂົ້າກັນ ມາຖືກບ່ອນໃດກໍຊິແມ່ນເຈາະຮູນັ້ນເນາະ ຄວັດຮູນັ້ນອອກ ແລ້ວກໍຊິຕໍ່ສຸບໃສ່ຕໍ່ກັນເນາະ ຄືຊິເປັນໃນຮູບນັ້ນແນ່ນອນ. ຕາມເບິ່ງນີ້ຄືຊິບໍ່ຜິດເນາະ. ໂອ້ ດຽວນີ້ ຖັງໃຫຍ່ກໍໄດ້ລົງໄປແລ້ວເນາະ ຖັງໃໝ່ ຖັງໃຫຍ່ ແລ້ວກໍຖັງໃໝ່ອີກເນາະ ກໍໄດ້ລົງຂຸມໄປແລ້ວນີ້. ນີ້ ທ່ານຈະເຫັນ ລະບາຍອອກທາງນີ້ກໍໄດ້ ຄັນຊິເວົ້າກໍດີ. ນັ້ນມີຮູ ທ່ານມີຊິມີ ນັ້ນກໍເພິ່ນຊິລະບາຍອອກທາງນັ້ນນີ້ ຕາມເບິ່ງນີ້. ໃຊ້ເວລາກໍບໍ່ດົນເນາະ ບໍ່ຮອດ 15 ນາທີ ສ່ຳນີ້ ປະມານນັ້ນແຫຼະ. ວາງຕົວນີ້ລົງໄປ ປະມານ 10 ນາທີ 15 ນາທີເທົ່ານັ້ນເນາະ. ດຽວນີ້ກຳລັງຂຸດສາຍ ວາງສາຍລະບາຍນ້ຳຢູ່ເນາະ ຫຼືວ່າ drain line ເນາະ. ເປັນສາຍໄປພຸ້ນໄປ ຄືຊິປະມານສີ່ແຖວລະ ຕາມເບິ່ງນີ້ ຕາມຂ້າພະເຈົ້າເບິ່ງຢູ່ໃນປັດຈຸບັນນີ້ເນາະ. ແລ້ວຊິແມ່ນມາຂຸດທາງນີ້ໄປ ຊິຕໍ່ສາຍອອກຈາກຕົວນີ້ໄປນີ້ ແລ່ນໄປຕໍ່ໄປທາງພຸ້ນເນາະ. ມັນຈະຊິແລ່ນຜ່ານທໍ່ລະບາຍນ້ຳໄປເນາະ. ວ້າວ ໂອ້ ໂອ້ ວ່າຊິເຕັມຖັງນີ້ເນາະ ຄິດວ່າຊິດົນຫຼາຍເດືອນເຕີບ. ເມື່ອມັນເຕັມຂຶ້ນເມືອແລ້ວກໍຊິແມ່ນອັນນັ້ນເລີຍນີ້ ອອກຂຶ້ນມາ ເມື່ອມາຮອດຕົວນັ້ນແລ້ວກໍ ນັ້ນບ່ອນທີ່ຊິວ່າມາຕໍ່ທໍ່ໃສ່ຫັ້ນນີ້ ຖອດຝາດຳໆນັ້ນອອກແລ້ວ ກໍຊິແມ່ນຕໍ່ໄປພຸ້ນເນາະ. ຕໍ່ໄປໃສ່ທໍ່ສາມສີ່ສາຍທີ່ຕໍ່ ທີ່ໄດ້ວາງໄວ້ແລ້ວເນາະ ວ່າຊັ້ນເຖາະເນາະ. ນີ້ ນີ້ນ້ຳນີ້ກໍອອກມາຈາກຫຼຸມ ຖັງເກົ່າພຸ້ນເດ້ນີ້ ຖັງເກົ່າ. ວ່າຊິແມ່ນວາງອັນ ຕໍ່ຈາກຖັງເກົ່າແລ້ວມາຕໍ່ໃສ່ຕົວນີ້ ຕົວນີ້ກໍຊິລະບາຍອອກໄປພຸ້ນຊັ້ນນະ. ດຽວຊິເປັນໃນຮູບນັ້ນເນາະ. ອັນນີ້ກໍ ຖ້າຊິເວົ້າກໍສົມຄວນຢູ່ເນາະທ່ານເນາະ. ຄັນຢູ່ 9,000 ໂດລາເນາະທ່ານເນາະ. 9,000 ໂດລາທີ່ເຂົາເຈົ້າມາເຮັດໃຫ້ເທື່ອນີ້ເນາະ. ເຂົາຮ້ອງວ່າ drain line system ເນາະ. ຄັນວ່າເປັນພາສາອັງກິດເນາະ ອັນເນາະ ກໍເວົ້າວ່າສ່ວນຫຼາຍຂ້າພະເຈົ້າກໍຊິພະຍາຍາມເວົ້າພາສາລາວນີ້ເນາະ. ສ່ວນຫຼາຍຄັນຖ້າແມ່ນຄົນຊາວຕ່າງດ້າວທ້າວຕ່າງແດນກໍ ເພິ່ນກໍຄືຊິເຂົ້າໃຈເນາະ ເບິ່ງນະ ເພິ່ນຄືຊິເຂົ້າໃຈເນາະ ວ່າການ ອັນນີ້ເຂົາຮ້ອງວ່າ install ຫຼືວ່າ put ນັ້ນເນາະ ຫຼືວ່າ upgrade drain line system ເນາະ. ສ່ວນຫຼາຍຢູ່ແຕ່ລະປະເທດກໍຕ່າງກັນເນາະ ອັນເນາະ ເຮັດຕ່າງກັນ. ອັນນີ້ແມ່ນວ່າຢູ່ໃນ ສະຫະລັດອາເມລິກາເນາະ ຫຼືວ່າຢູ່ໃນລັດຈໍເຈຍຂອງເຮົາ. ອັນນີ້ເພິ່ນໄດ້ທາງກົມອະນາໄມທ້ອງຖິ່ນເນາະ ຂອງເມືອງວ່າຊັ້ນຕໍ່ໄປເນາະ ຂອງເມືອງເພິ່ນໃຫ້ເຮັດແບບນີ້ເນາະທ່ານເນາະ ໃຫ້ເຮັດແບບນີ້ວ່າຊັ້ນ ຈະຕ້ອງໄດ້ເຮັດໄປຕາມແຜນການທີ່ເພິ່ນໄດ້ວາງໄວ້ເນາະ ໄດ້ແຕ້ມອອກມາໃຫ້ພວກຄອນແທຣັກເຕີນີ້ ຜູ້ທີ່ມາເຮັດນີ້ ແລະ ທີ່ຮັບເໝົາມາເຮັດນີ້ກໍເປັນຜູ້ມາເຮັດເນາະ. ກ່ອນຊິຖົມຫັ້ນ ເຂົາເຈົ້າກໍໄດ້ມາກວດອີກເທື່ອໜຶ່ງເດ້ທ່ານ. ທາງກົມອະນາໄມເຂົາເຈົ້າກໍຊິມາກວດອີກເທື່ອໜຶ່ງ ວ່າເຮັດຖືກຕ້ອງຫຼືບໍ່. ຄັນບໍ່ຖືກຕ້ອງກໍແປວ່າບໍ່ຜ່ານ ເຂົາເຈົ້າກໍບໍ່ໃຫ້ຖົມເທື່ອເດ້ທ່ານ ແກ້ໄຂໃຫ້ມັນຖືກຕ້ອງ ຖືກຕ້ອງ ໂອເຄ ຖົມໄດ້ລະ ຍັງຖົມເດ້ ທ່ານ ເປັນຈັ່ງຊັ້ນເດ້. ເປັນຈັ່ງໃດລະ ກໍຊິໃຫ້ທ່ານໄດ້ ຊິພະຍາຍາມຖ່າຍໃຫ້ທ່ານຊົມຕໍ່ໆໄປເນາະ. ຄັນຊິເວົ້າແລ້ວ ເຂົາເຈົ້າກໍໃສ່ສອງຖັງເນາະ ເອົາຖັງເກົ່າກັບຖັງໃໝ່ຊະ ຕື່ມອີກຖັງໜຶ່ງເນາະທ່ານເນາະ ຄັນຊິເວົ້າກໍດີເນາະ. ອັນນີ້ແມ່ນຖັງເກົ່ານີ້ ຖັງເກົ່າຢູ່ຕິດເຮືອນພໍດີເລີຍ. ກົດ ເພິ່ນວາງແຜນໃໝ່ຈາກອັນກົມອະນາໄມເນາະ ເພິ່ນໄດ້ແຕ້ມອອກມາວ່າໃຫ້ເຮັດຈັ່ງຊີ້ເນາະ ກໍຕ້ອງໄດ້ເຮັດຕາມຄຳທີ່ເພິ່ນແນະນຳມາ ໃຫ້ໄປຕາມນີ້ເນາະ. ນີ້ວາງຖັງໃໝ່ອີກຖັງໜຶ່ງ ຕໍ່ມາໃສ່ຖັງໃໝ່ອີກ. ຖັງນີ້ນີ້ຊິມີປ້ຳນ້ຳເດ້ທ່ານ ມີປ້ຳນ້ຳນີ້. ອັນນີ້ຖັງເກົ່ານີ້ແມ່ນນ້ຳໄຫຼອອກມາຈາກເຮືອນເນາະ ນີ້ທ່ານ ໄຫຼມາຈາກເຮືອນ ໄຫຼມາຈາກເຮືອນມານີ້. ຕໍ່ໄປນີ້ ຖ້າຕາມຫຼັກການແລ້ວກໍຊິມີການດູດ ການຕາມຄຳແນະນຳຂອງເພິ່ນເນາະ ໃຫ້ດູດໃນພາຍໃນ 5 ປີລົງມາເນາະ. ໄລຍະນີ້ 3 ເຖິງ 5 ປີໃຫ້ດູດເທື່ອໜຶ່ງ ແມ່ນຄຳແນະນຳຂອງເພິ່ນເນາະ. ນີ້ ໃຫ້ດູດຢູ່ໂຕນີ້ ເອົານ້ຳເກົ່ານີ້ຖິ້ມແຕ່ລະ 3 ເຖິງ 5 ປີເນາະ. ເມື່ອມັນເຕັມ ເມື່ອມັນຂຶ້ນມາເຕັມນີ້ແລ້ວ ມັນກໍຊິລະບາຍໄປນັ້ນເນາະ ນ້ຳນີ້ກໍຊິລະບາຍໄປໂຕນັ້ນ ລະບາຍມາໃສ່ຖັງໂຕນີ້ ໃສ່ຖັງໂຕນີ້ເນາະ. ນີ້ທ່ານ ນີ້ເປັນຖັງໃໝ່ເດ້ນີ້ ນີ້ລາຄາຊິແພງນີ້ກໍຍ້ອນວ່າໂຕນີ້ເດ້ນີ້. ຢ່າງໜ້ອຍນີ້ປະມານ 5000 ໂດລາເດ້ ແຕ່ໂຕນີ້ນີ້ກັບຮວມທັງຮູປ້ຳເນາະ. ເຊິ່ງວ່າຄັນບໍ່ໃສ່ປ້ຳນີ້ບໍ່ໄດ້ເດ້ທ່ານ. ປ້ຳໂຕນີ້ແປວ່າຊິປ້ຳນ້ຳເສຍ ນ້ຳທີ່ວ່າອອກຈາກຖັງນີ້ນີ້ກໍຊິສະອາດແດ່ ວ່າຊັ້ນໄປ ຄວາມໝາຍຫັ້ນນະ. ຄັນດູດ ຄັນແມ່ນພາຍອະນາຄົດຂ້າງໜ້ານີ້ແມ່ນດູດຖິ້ມນີ້ແມ່ນໂຕນີ້ ໂຕເກົ່ານີ້ ເວລາອອກມາຈາກທາງເຮືອນນີ້ ນີ້ທໍ່ລະບາຍນ້ຳນີ້ອອກໄປນີ້ຊິເປັນນ້ຳທີ່ສະອາດແດ່ ວ່າໃສ່ປ້ຳນ້ຳນີ້ ປ້ຳໄປເນາະ ມີປ້ຳໃນທ່ານນີ້ ວາງສາຍໄຟຢູ່ນີ້ ຈັກໜ້ອຍຊິຕໍ່ສາຍໄຟປ້ຳນ້ຳນີ້. ມີປ້ຳຢູ່ຫັ້ນເນາະ ເມື່ອມັນມີອັນໂຕທີ່ປ່ອນລົງໄປຫັ້ນນະທ່ານ ມີສາຍໄຟປ່ອນລົງໄປ ເປັນ ມັນຊິຄວບຄຸມລະດັບນ້ຳຢູ່ເນາະ ມັນຊິຟູໄປຕາມລະດັບຂອງນ້ຳເນາະ. ເມື່ອຟູຂຶ້ນມາແລ້ວມັນຊິເຕືອນ ຄັນມັນເຕັມຫຼາຍແລ້ວມັນຊິວ່າ ນ້ຳນີ້ຊິມີບັນຫາແລ້ວ ມັນກໍຊິເຕືອນມາຢ່າງນີ້ ມັນມີ ນີ້ ອັນນັ້ນເຂົາເຈົ້າມີອັນເຕືອນຢູ່ຫັ້ນນີ້ ກຳລັງ ອະນາຄົດເພິ່ນກໍຊິໄດ້ໃສ່ເນາະ. ປ້ຳນ້ຳນີ້ກໍຊິປ້ຳເນາະ ເມື່ອມີບັນຫາມານີ້ ມັນຊິຕາມ ຖ້າຫາກວ່າມັນບໍ່ປ້ຳນີ້ ມັນຜິດປົກກະຕິແລ້ວ ມັນກໍຊິເຕືອນເນາະ ວ່ານ້ຳນີ້ ປ້ຳນີ້ເສຍແລ້ວ ຫຼືວ່າມັນບໍ່ປ້ຳນ້ຳອອກແລ້ວນີ້ ກໍມີ ຊິໄດ້ມີບັນຫາໃຫຍ່ອີກ. ແຕ່ເພິ່ນວ່າບໍ່ດີ ມັນກໍບໍ່ເປັນຈັ່ງຊັ້ນເນາະ ແຕ່ວ່າ ກຸ້ມຍາວນານວ່າຊັ້ນຕໍ່ໄປເນາະ ມັນຊິບໍ່ມີບັນຫາຫຍັງວ່າຊັ້ນຕໍ່ໄປ. ນີ້ເພິ່ນວາງຄຳ ໃສ່ປ້ຳເນາະ ປ້ຳເນາະ. ໃສ່ ອັນນີ້ເປັນປ້ຳນີ້ ນີ້ແມ່ນຄຳເຕືອນທີ່ເພິ່ນຈະວາງ ບັດນັ້ນເພິ່ນກໍຊິເອົາໄປສຸບໃສ່ຫັ້ນເນາະ ຕໍ່ສາຍໄຟໃສ່ກັນນະ. ເມື່ອມີບັນຫາໄຟນີ້ມັນຈະເກີດຂຶ້ນມາເນາະ ສະແດງວ່າມັນຊິມີບັນຫາ ແລະ ຈຳເປັນຈະຕ້ອງໄດ້ເອີ້ນນາຍຊ່າງມາເຊັກເບິ່ງວ່າມັນເປັນຫຍັງເນາະ ຫຼືວ່າເຊັບຕິກແທງນີ້ມັນຊິມີບັນຫາອີກແລ້ວວ່າຊັ້ນຕໍ່ໄປເນາະ. ນ້ຳມັນມີບັນຫາ ນ້ຳຈັກບໍ່ດູດບໍ່ ປ້ຳບໍ່ດູດບໍ່ ຫຍັງນີ້ມັນຊິເຕືອນໂລດ. ເປັນປ້ຳ ແປວ່ານ້ຳຢູ່ໃນຖັງນີ້ຊິປ້ຳອອກໄປ ຊິເອົາໄປຕາມສາຍທີ່ນີ້ ສາຍນ້ຳອັນນີ້ ແລ້ວຊິໄປລະບາຍຢູ່ພຸ້ນເນາະ. ຄັນມັນເຕັມມັນກໍຊິ ໂອ້ ຄັນຊິເວົ້າກໍເຕີບໄດ໋ ຄັນຊິເວົ້າເນາະ ແຕ່ວ່າສີ່ຫ້າສາຍພຸ້ນໄດ໋ນີ້ ຕາມຂ້າພະເຈົ້າເບິ່ງນີ້ ນີ້ປ້ຳນ້ຳນີ້ ນ້ຳນີ້ອອກໄປອີກຕໍ່ໜຶ່ງນີ້ ປ້ຳນີ້ຊິນ້ຳໄປໃສ່ພຸ້ນແຫຼະ ສາຍອັນລະບາຍພຸ້ນເນາະ ຄັນຊິເວົ້າເນາະ ສາຍລະບາຍນີ້ ຄັນວ່າມີຫ້າຫົກສາຍພຸ້ນເດ້ ຕາມຂ້າພະເຈົ້າເບິ່ງນີ້ ປະມານຫ້າສາຍໄດ້ນີ້ ຕາມເບິ່ງນີ້ນະ ຂຸດເປັນແຖວລຽງສາມນ້ຳຢູ່ພຸ້ນ. ຕໍ່ຈາກຕົວເກົ່າມາໃສ່ຕົວໃໝ່ເນາະ. ຄັນຊິເວົ້າແລ້ວ ຖັງຕົວນີ້ປະມານ ຕື່ມເງິນອີກປະມານ 4000 5000 ນີ້ ສຳລັບຖັງຕົວນີ້. ຫຼັງຈາກທີ່ທາງກົມອະນາໄມປະຈຳເມືອງເນາະ ເມືອງເພິ່ນ ຫຼືວ່າກົມ Health Department ເນາະ ຂອງເມືອງແຮມເບີແຊມ ໄດ້ມາກວດເບິ່ງແລ້ວ ເພິ່ນໂອເຄ ໃຫ້ຖົມໄດ້ເນາະ ທຸກຢ່າງເປັນໄປຕາມແຜນການເນາະ. ເມື່ອມາກວດເບິ່ງແຕ່ລະຂັ້ນລະຕອນເນາະ ຮຽບຮ້ອຍແລ້ວ ເພິ່ນກໍອະນຸຍາດໃຫ້ຖົມໄດ້ເນາະ. ຄັນເພິ່ນວ່າບໍ່ເຊັນໂອເຄ ເພິ່ນບໍ່ບອກໂອເຄ ກໍຖົມບໍ່ໄດ້ເດ້ທ່ານ. ເປັນຈັ່ງຊັ້ນ ໃນກົດລະບຽບການຢູ່ທາງເມືອງເພິ່ນເນາະ ເປັນຈັ່ງຊັ້ນເນາະ. ກຳລັງຖົມຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ກຳລັງຖົມ. ຫຼັງຈາກຖົມແລ້ວກໍຄືຊິແລ້ວໃນມື້ນີ້ເດ້ ຕາມເບິ່ງນີ້ຍັງແຕ່ຊິມາຕໍ່ໄຟໃສ່ປ້ຳນີ້ນະເນາະ. ໃສ່ປ້ຳນ້ຳເນາະ. ປ້ຳນ້ຳນີ້ຄືດັ່ງໄດ້ເວົ້າໄປແລ້ວເນາະ ເພິ່ນທັງເພິ່ນຕໍ່ໂຕເກົ່າເນາະ ຈາກໂຕເກົ່າມາໃສ່ໂຕໃໝ່. ນີ້ໂຕໃໝ່ ໂຕໃໝ່ ໂຕໃໝ່. ນີ້ເພິ່ນໃສ່ປ້ຳໄດ້ ຫຼັງຈາກທີ່ວ່າມັນຂຶ້ນມາຮອດທີ່ກຳນົດເອົາໄວ້ຢູ່ທາງໃນຫັ້ນນະ ມັນມີປ້ຳຢູ່ເດ້ເນາະ. ຫຼັງຈາກທີ່ຮອດກຳນົດແລ້ວ ມັນກໍ ມັນກໍຊິປ້ຳນ້ຳເນາະ ໄປຕາມທໍ່ ທໍ່ນ້ອຍຢູ່ເທິງນີ້ເນາະ ທໍ່ນ້ອຍນີ້ກໍຊິໄປລະບາຍໃສ່ທໍ່ໃຫຍ່ໆພຸ້ນແຫຼະ ທາງຫຼັງທີ່ໄດ້ວາງໄວ້ແລ້ວເນາະ ຄືດັ່ງໄດ້ຖ່າຍໃຫ້ທ່ານເຫັນໄປແລ້ວເນາະ. ຢູ່ໃນນີ້ກໍມີປ້ຳເນາະ ມີຝາໃຫ້ດູດອອກນ້ຳເນາະ ແຕ່ວ່າທາງເພິ່ນໄດ້ບອກແນະນຳໄວ້ວ່າ ພາກສ່ວນນີ້ນີ້ຄືຊິບໍ່ໄດ້ປ້ຳດອກເນາະ ນ້ຳເປື້ອນອອກຢູ່ທາງພຸ້ນແຫຼະ ແມ່ນຕົວເກົ່າພຸ້ນແຫຼະ ນ້ຳເປື້ອນມັນຊິລົງມາຫັ້ນກ່ອນເດ້ເນາະ. ເພິ່ນແປວ່າຕ້ອງໄດ້ປ້ຳຕົວນັ້ນອອກ ນ້ຳຕໍ່ນ້ຳເສຍສ່ວນຫຼາຍມັນຊິຢູ່ຕົວນັ້ນເນາະ ເພິ່ນບອກໄວ້ຈັ່ງຊັ້ນເນາະ. ພຸ້ນແຫຼະ ທຸກໆ 3 ເຖິງ 5 ປີເນາະ ໃນໄລຍະນີ້ 5 ປີລົງມາວ່າຊັ້ນເຖາະໄປເນາະ ໃຫ້ປ້ຳໂຕຖັງເກົ່າພຸ້ນເທື່ອໜຶ່ງວ່າຊັ້ນເດ້ ເພື່ອໃຫ້ນ້ຳເປື້ອນຢູ່ທາງ ສ່ວນຫຼາຍນ້ຳເປື້ອນຊິຢູ່ທາງຫັ້ນ ຄວາມໝາຍນະ ເພາະວ່າຕ້ອງໄດ້ນ້ຳ ມັນຊິ ຄັນຄວາມໝາຍວ່າມັນຊິຂ້ອນຢູ່ທາງກົ້ນມັນເນາະ ນ້ຳເປື້ອນນ້ຳນັ້ນນະ ທາງເທິງມັນຊິ ສ່ວນຫຼາຍມັນຈະເປັນນ້ຳທີ່ໃສແດ່ ຄວາມໝາຍວ່າທີ່ດີແດ່ ມັນຊິໄຫຼມາໃສ່ໂຕນີ້ເນາະ ໂຕນີ້ກໍຊິດູດລະບາຍອອກໄປເນາະ. ເປັນວຽກທີ່ຕ້ອງໄດ້ເນາະ ເປັນວຽກທີ່ຕ້ອງໄດ້ເຮັດໄປຕາມ ເພາະວ່າເຂົາເຈົ້າຖືວ່າສິ່ງເຫຼົ່ານີ້ນີ້ແມ່ນ ຖ້າຫາກວ່າເຮັດບໍ່ຖືກຕ້ອງນີ້ ມັນຊິມີຄວາມບໍ່ຖືກຕ້ອງອະນາໄມ ຂອງກົມອະນາໄມນີ້ມັນກໍລຳບາກເນາະ ຄືວ່າທາງດ້ານສຸຂະພາບຕ່າງໆເນາະ ມັນກໍຊິມີກິ່ນມີນັ້ນບໍ່ ຫຼືມັນຕ້ອງຢູ່ໃນລັກສະນະນັ້ນເນາະທ່ານເນາະ. ຕ້ອງເຮັດຖືກຕ້ອງ ບາງເທື່ອມັນຊິມີການນ້ຳຂຶ້ນມາບໍ່ ຈັ່ງຊັ້ນຈັ່ງຊີ້ນີ້ແມ່ນນ້ຳຂຶ້ນມາບໍ່ ມີການນ້ຳປູດຂຶ້ນມາບໍ່ ຈັ່ງຊັ້ນ ໂອ້ ກໍຕ້ອງໄດ້ເຮັດໃໝ່ເນາະ. ກໍຕ້ອງມີກິ່ນໄປໃຫ້ຊາວບ້ານໄດ້ມີກິນເນາະ. ແປວ່າເຂົາເຈົ້າກໍຈະຕ້ອງໄດ້ເຮັດໃໝ່ໝົດ ຈຶ່ງວ່າມັນເປັນໄດ້ຈັ່ງຊັ້ນເນາະ. ແຕ່ກີ້ນີ້ແມ່ນມາທາງນີ້ນີ້ ຊິມາທາງນີ້ຕິ ອັນສອງເທື່ອກ່ອນນະ ສອງເທື່ອກ່ອນນີ້ມາທາງນີ້ ມາບໍລິເວນນີ້ ມານີ້ ແຕ່ກີ້ແຕ່ກ່ອນນະ ໄປພຸ້ນ. ດຽວນີ້ເພິ່ນວ່າທາງນີ້ນີ້ແມ່ນ ທາງນີ້ນີ້ແມ່ນໃຊ້ການບໍ່ໄດ້ແລ້ວ ເພິ່ນວ່ານ້ຳມັນ ແປວ່ານ້ຳມັນຊຶມໄປບໍ່ໄດ້ແລ້ວ ຄວາມໝາຍນະ. ເພາະວ່າຈຶ່ງວ່າມັນ ຈຶ່ງວ່າທຳໃຫ້ ມັນເຮັດໃຫ້ທໍ່ລະບາຍຫັ້ນ ລະບາຍນ້ຳບໍ່ດີເທົ່າທີ່ຄວນ ຈຶ່ງວ່າໄດ້ເຮັດໃໝ່ເນາະ ເຮັດໃໝ່. ສະວ່າທາງນີ້ນີ້ມັນຢາກຊັນ ຢາກສູງແດ່ໜ້ອຍໜຶ່ງ ວ່າຊັ້ນເຖາະໄປ ຢາກສູງແດ່ໜ້ອຍໜຶ່ງ. ມັນຈຶ່ງວ່າໄດ້ໃຊ້ ໄດ້ປ້ຳນ້ຳຂຶ້ນໄປເນາະ. ມັນເປັນປ້ຳນ້ຳຂຶ້ນໄປ ໄປລະບາຍຢູ່ເທິງພຸ້ນນີ້. ໂອ້ ຢູ່ແຈກົກໄມ້ໄຜ່ພຸ້ນເດ້ ອັນປ້ຳຂຶ້ນໄປຢູ່ພຸ້ນເດ້ທ່ານ. ໄດ້ວາງໄປຮອດພຸ້ນເດ້ ພຸ້ນໄດ້ປາໄຜ່ພຸ້ນແຫຼະນີ້. ນ້ຳມັນກໍຊິ ຢູ່ນີ້ມີສີ່ຫ້າສາຍ ຄືທີ່ທ່ານໄດ້ເຫັນໄປແລ້ວເນາະ. ຢູ່ໃນຝັ່ງໃນນີ້ມັນກໍຊິລະບາຍໄປທົ່ວນີ້ເນາະ. ເຮົາຈຶ່ງວ່າຕ້ອງໄດ້ເຮັດໄປຕາມແຜນການ ບໍ່ໄດ້ຊັ້ນບໍ່ໄດ້ທ່ານເອີຍ. ມັນວ່າຄັນຊັ້ນບໍ່ໃຫ້ເຮັດໄດ້ທ່ານເອີຍ ເປັນຈັ່ງຊັ້ນໄດ້. ໂອ້ຍ ໝົດເງິນເພີ່ມຂຶ້ນຕື່ມເນາະ ມາເຮັດໂຕທຳມະດານີ້ ຄັນເຮັດແບບໂຕເກົ່າຫັ້ນນະ 4500 ເນາະທ່ານເນາະ. 4500 ແຕ່ວ່າເມື່ອມີການແລ່ນເຮັດຈັ່ງຊີ້ແລ້ວ ມີການໃສ່ປ້ຳນ້ຳ ຫຍັງແລະ ເຂົາໃສ່ເຊັບຕິກແທງ ເຂົາຮ້ອງເຊັບຕິກແທງນີ້ ໂຕໃໝ່ອີກນີ້ທ່ານ ໂອ້ ໃໝ່ໆເລີຍນີ້ ໃຫຍ່ໆນີ້ ນີ້ກໍຄັນຊິຮວມແລ້ວເປັນ 9000 ມັນເອົາອີກຕື່ມ 4500 ທ່ານ ຄວາມໝາຍທັງໝົດນີ້ ຮວມທັງໝົດ 9000 ໂດລານີ້ທ່ານ ໂອ້ ຄິດວ່າພໍສົມຄວນເນາະທ່ານເນາະ ຄັນຊິເວົ້ານີ້ ເຄີຍເຮັດ ທຳມະດາປົກກະຕິແລ້ວ ທ່ານຊິຕັ້ງເຮັດນີ້ ສອງມື້ກໍແລ້ວເນາະ ຄືຊິບໍ່ກາຍສາມມື້ດອກ ແຕ່ວ່າມັນກໍຊັກຊ້າໄປ ຄືວ່າມາເຮັດແລ້ວກໍຕ້ອງຖ້ານັ້ນຖ້ານີ້ເນາະ ຄວາມໝາຍວ່າ ເພື່ອວ່າຖ້າພວກທີ່ ພວກກະຊວງສາທາລະນະສຸກ ພວກອັນ ຄວາມໝາຍວ່ານັ້ນ ທາງອັນນັ້ນເພິ່ນກໍ ກົມອະນາໄມເພິ່ນກໍຊິມາກວດນັ້ນກໍ ໂອ້ ເປັນອາທິດ ຂໍກໍດີ ມາກວດນີ້ ສອງສາມມື້ກໍມາ ເພາະມັນງ່າຍເດ້ ໂອ້ ດຽວນີ້ທາງຫຼັງບ້ານເຮົາເນາະ ການນັ້ນ install septic tank system ເນາະ ຂອງພວກເຮົາກໍໄດ້ສິ້ນສຸດລົງແລ້ວເນາະ ດຽວນີ້ກໍພວມປູກຫຍ້າຢູ່ເນາະ ປູກຫຍ້າ ເພື່ອໃຫ້ເໝືອນຄືເກົ່າເນາະ ໃຫ້ເໝືອນມີເດີ່ນຫຍ້າເໝືອນທີ່ອະດີດຜ່ານມາເນາະ ດຽວນີ້ກໍໄດ້ເສັດສິ້ນລົງແລ້ວເນາະ ເບິ່ງ ຈັກຊິຮອດກຸ້ມຈັກປີ ກໍບໍ່ສາມາດຊິຄາດຄະເນໄດ້ເນາະ ຢ່າງໜ້ອຍກໍຄືຊິແມ່ນພຸ້ນແຫຼະ ຄວາມຫວັງກໍແມ່ນ 10 20 ປີຂຶ້ນເມືອພຸ້ນແຫຼະເນາະ ຕາມແຕ່ກີ້ເນາະ ເຮັດຜ່ານມາຫັ້ນກໍ ແຕ່ລະເທື່ອຫັ້ນກໍກຸ້ມມົ້ງ 10 ກວ່າປີເນາະ ເທື່ອສຸດທ້າຍນີ້ແມ່ນກຸ້ມຢູ່ 18 ປີ ເທື່ອນີ້ກໍຄວາມຫວັງກໍຄືຊິແມ່ນ 18 ປີຂຶ້ນເມືອເນາະ ວ່າຊັ້ນຊະເນາະ ດຽວນີ້ກໍໄດ້ຮຽບຮ້ອຍລົງແລ້ວເນາະ. ກໍຄົງຊິໃຊ້ເວລາຫຼາຍເຕີບຢູ່ນີ້ ຫຼາຍເດືອນຢູ່ ຈຶ່ງຊິປຸງຄືນຄືເກົ່າເນາະ ຫຍ້າຫັ້ນນະ ຫຍ້ານີ້ກໍຫາຫວ່ານໄດ້ປະມານສອງອາທິດມານີ້ເອງເນາະ ກໍຍັງບໍ່ທັນປົງເທື່ອ ເອົາ ເຮົາກໍຂໍຈົບລາຍການວາງທໍ່ລະບາຍນ້ຳ ຫຼືວ່າທໍ່ສ້ວມເນາະ ຫຼືວ່າທາງຢູ່ທາງສະຫະລັດອາເມລິກາເຂົາຮ້ອງ septic tank system ເນາະ install septic tank system ເນາະ ໃໝ່ ວ່າຊັ້ນຕໍ່ໄປເນາະ ເອົາ ເຮົາກໍຂໍລາຄວາມລົມໄວ້ນຳທຸກທ່ານໄວ້ແຕ່ເທົ່ານີ້ເດີ ຄລິບນີ້ກໍຊິໄດ້ຈົບລົງເນາະ ຖ້າຫາກວ່າມີສິ່ງໃດຂາດຕົກບົກຜ່ອງ ເຮົາກໍຕ້ອງຂໍອະໄພໄວ້ນຳທ່ານດ້ວຍເນາະ ຂໍໃຫ້ທຸກທ່ານຈົ່ງໂຊກດີ ມີແຕ່ຄວາມຜາສຸກ ຄວາມຈະເລີນ ໃຫ້ລ່ຳໃຫ້ລວຍກັນໝົດສູ່ຄູ່ສູ່ຄົນເດີ ບາຍບາຍ.